ພີ່ນ້ອງສູ່ຜູ້ສູ່ຄົນ ໃນເມື່ອທ່ານປະທານມາຮອດແລ້ວເນາະ ມາຮອດມາເຖິງ ທ່ານປະທານໄປສະຫວັນນະເຂດ. ປ້າ ທ່ານປະທານເມື່ອຍບໍ່ນໍ? ເດີນທາງມາຮອດແລ້ວພີ່ນ້ອງ ໄປສະຫວັນນະເຂດມາບໍ? ປ້າຄົນງາມ ໃຫ້ຖືຊ່ອຍບໍ່ປ້າ? ເດີນທາງມາຮອດມາເຖິງແລ້ວຕອນນີ້ເນາະ ບ້ານແລ້ວ ເພາະວ່າແມ່ປ້າກັບພໍ່ລຸງພາປ້າພອນໄປຊັອບຢູ່ທາງສະຫວັນນະເຂດ. ມາຮອດມາເຖິງແລ້ວ. ຮະ? ໄດ້ ໄດ້. ມາຮອດແລ້ວ ມາຮອດແລ້ວພີ່ນ້ອງ. ບໍ່ຮູ້ວ່າປ້າກັບລຸງຊື້ຫຍັງມາສູ່ກິນເນາະພີ່ນ້ອງ. ໄປນຳກົ້ນຍ່າງໄປສາກ່ອນ. ເພິ່ນມີຂອງແຖມ. ອັນນີ້ທາງນອກນີ້ກະປູບໍ່ປ້າ? ແນ່ນອນຂະໜາດເລີຍແມ່ປ້າ ແມ່ປ້າຄົນງາມເຮົາ. ມາລຸ້ນກ່ອນພີ່ນ້ອງ ເພິ່ນຊື້ຫຍັງມາ. ສ່ວນແມ່ຄົວເຮັດເຂົ້າປຸ້ນກໍເຮັດ ຍັງເຮັດແທ້ຢູ່ເນາະ. ບ້ານເຈົ້າຫັ້ນເຂົ້າໄປຫັ້ນກໍ ເລະແມ່ນບໍ່? ເລະປານກັນກັບຫຍັງ ນັ້ນແຫຼະ. ມາຮອດມາເຖິງແລ້ວເນາະ. ເພິ່ນໄປຮັບເອົາພາຂວັນ ແລ້ວກະປັນໝາກເບັງເນາະ ມາຕົກແຕ່ງກອງບຸນ ເພາະວ່າແມ່ປ້າດວງ ພໍ່ລຸງໂນ ລາຊະພູມີ ເພິ່ນໄດ້ກະກຽມຕຽມຊິເຮັດກອງບຸນ ຕັ້ງກອງບຸນ. ມື້ອື່ນນີ້ແມ່ນມື້ຕັ້ງ ມື້ນີ້ຫາມື້ກະມື້ກຽມເດີພີ່ນ້ອງ ເພາະວ່າເພິ່ນຊິໄດ້ທຳບຸນໃນວັນທີ ກະກຽມຕຽມພ້ອມໃນວັນທີ 7 ຂອງເດືອນ 8 ເນາະ. ຕັ້ງກອງບຸນວັນທີ 8 ເດືອນ 8 ຕັກບາດຢາດນ້ຳແມ່ນວັນທີ 9 ເດືອນ 8. ປະທານເຫັນງາມຫຼາຍ ງາມຫຼາຍ ໃຫ້ໄດ້ບຸນຫຼາຍໆເດີລຸງກັບປ້າເດີ ສຸຂະພາບແຂງແຮງ ເຮັງໆ ລວຍໆ ເນາະ. ອັນນີ້ກະລູກຫຼານ ລູກຫຼານ ລູກໃພ້ແມ່ຍ່າຕູ້ ແລ້ວກະລູກຊາຍແມ່ຍ່າຕູ້ ມາຈາກທ່າແຂກ ມາເອົາບຸນນຳກັນ. ລູກຊາຍຫຼານລຸງເປດ ຄືແມ່ ລຸງເປດ ເປັນຈັ່ງໃດມື້ນີ້ ເອົາເງິນໃຫ້ໃສ່ເຮົາບໍ່? ບັນຍາກາດຢູ່ຂ້າງນອກກະເລີ່ມມີແຕ່ເອື້ອຍແຕ່ນ້ອງ ແຕ່ພີ່ແຕ່ນ້ອງນີ້ແຫຼະພີ່ນ້ອງ. ເພາະວ່າຍັງບໍ່ມີລອບຄ່ຳເນາະ ລອບຄ່ຳກໍຈັ່ງຊິມີພີ່ນ້ອງທາງອື່ນມາ. ມື້ນີ້ກໍມີແຕ່ເອື້ອຍແຕ່ນ້ອງ ມາແຕ່ໃກ້ແຕ່ໄກ ມາຈາກເຊໂປນແດ່ ມາຈາກສະຫວັນນະເຂດແດ່ ມາຈາກທ່າແຂກແດ່ ບ່າວນະຄອນໄກສອນກໍມາ. ບ້ານພຸ້ນຊາຍກໍມາ ຜູ້ຊາຍຄົນຫຼໍ່ ຄົນເລີ່ມມາແລ້ວເນາະ ໃນງານມື້ນີ້ເນາະ. ອາຫານການກິນກໍມີແຕ່ແນວແຊບໆ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ເຂົ້າສູ່ບັນຍາກາດງານບຸນຢູ່ທາງເຮືອນພໍ່ລຸງໂນ ແມ່ປ້າດວງເນາະ ລາຊະພູມີ ເພິ່ນໄດ້ຕັ້ງກອງບຸນຂຶ້ນໃນວັນທີ 8 ເດືອນ 8. ມື້ນີ້ກໍມື້ຕັ້ງກອງບຸນເນາະ ວັນທີ 9 ລະແມ່ນມື້ໃສ່ບາດ ນີ້ພີ່ນ້ອງ. ມື້ນີ້ກໍທາງຍາດຕິພີ່ນ້ອງກໍເລີ່ມມາແລ້ວເນາະ. ທາງເຈ້ເຄືອງກັບອັນເຮຍສອງກໍພິຈາລະນາຫຍັງກັນຢູ່ເນາະ. ຊຸມເຈົ້າກໍເລີຍນັ່ງເບິ່ງ ບັກຄຸງສີ່ຫ້າໝື່ນກໍໃຫ້ເພິ່ນເປັນຄົນເຮັດຊະເນາະ ໃຫ້ກຽດເພິ່ນວ່າຊັ້ນເຖາະ. ຂອບໃຈຫຼາຍໆເດີທີ່ໝູ່ໄວ້ວາງໃຈ. ເອົາເຂົ້າປາບາງໄປໃສເບິດ? ໄດ້ເນາະ ຮະ? ເພາະວ່າເຈົ້າຊອຍງາມກໍເປັນຄວາມສ່ຽວເຄືອງເວົ້າຫັ້ນແຫຼະ. ແມ່ນ ຢ່າວ່າຂອບໃຈຫຼາຍໆທີ່ໝູ່ໄວ້ວາງໃຈໃຫ້ເຮົາເຮັດຜູ້ດຽວ. ກໍເລີຍຄົງບໍ່ເຫັນນະ. ອັນນີ້ບັນຍາກາດເຈ້ເຄືອງ ອັນໂຕເບິ່ງຄືຢາກຄືໂຕມາຮຽນອັນຍຳບັກຄຸງບໍ່ ຫຼືວ່າມານັ່ງໃຫ້ກຳລັງໃຈ? ຍຳແຫຼະ ມາຮຽນຫັ້ນແຫຼະ. ມາເບິ່ງເພິ່ນພາເຮັດພາທຳນີ້ແລ້ວ ເພິ່ນເຮັດ ເບິ່ງນຳເພິ່ນນີ້ແຫຼະ. ເດັດຕົວນີ້ກໍໄດ້ ຖົງອັນນະ ຖົງໃສ່ໝາກແຕງ ກໍຊື້ມາໃສ່ ໃສ່ໝາກແຕງນະ ແມ່ນ. ເຮັດແລ້ວກໍເກັບ ເຮັດແລ້ວກໍເກັບ ເກັບໄດ້ມ້ຽນໄດ້ເພິ່ນວ່າ. ໃຫ້ມັນຮຽບຮ້ອຍເດ້ເຮີ້ຍ ເຮັດໃຫ້ໝູ່ເບິ່ງເປັນຕົວຢ່າງ ເປັນຕົວຢ່າງ ເປັນຕົວຢ່າງ. ອັນນີ້ກາເຟກັບນ້ຳ ອັນນັ້ນ ໂຕກໍໄປເຮັດໃຫ້ແຂກນີ້ຕິອ້າຍ ໃນໂຕະຍັງບໍ່ໄດ້ມີຈັກຈອກ ເຮັດໃຫ້ເພິ່ນແດ່ ເຮັດໃຫ້ລະ ເອົາບໍ່? ເຮັດໃຫ້ຜູ້ສາວແດ່ຫາ ບັກຊອງຜູ້ສາວໄດ້ອັນນະຫາ. ເປມີເນາະ ເຈົ້າຂອງຮ້ານຕຳຕີ ຕຳແກງໜໍ່ໄມ້ ໝໍ້ບັກໃຫຍ່ໆ ອາກາດຊິເຢັນໆ ແບບນີ້ ມາເດີພີ່ນ້ອງເດີ. ເວົ້າເລື່ອງແຊບຕ້ອງຍົກໃຫ້ເປມີເນາະ ແຊບແຮງ ແຊບແຮງ. ນີ້ກະເພິ່ນໄດ້ເໝົາຮ້ານຕຳແຊບມາ ອັນນີ້ຮ້ານຕຳຫຍັງກໍ ຮ້ານຕຳມີຊື່ບໍ່? ສົມໃຈ. ຮ້ານຕຳສົມໃຈມື້ນີ້ເນາະ ມາໂຈະຊົນກັນກັບຮ້ານຕຳຕີເນາະ. ມື້ນີ້ໃຜມັກແບບໃດ ມັກແບບຕຳຕີບໍ່ ຫຼືມັກແບບຕຳໃຈ ກະເຊີນ ເຊີນເດີມື້ນີ້. ເຈ້ໜຶ່ງໄດ້ເຮັດຫຍັງເຈ້ໜຶ່ງ? ເປັນພະແນກຜັກ ພະແນກຜັກ ພະແນກຊອຍເນາະ ຕຳບັກຫຸ່ງແຊບໆ ມື້ນີ້ ແຊບ ສັ່ງໄດ້ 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 ສັ່ງໄດ້. ຕອນນີ້ແຂກຄົນກຳລັງມາແລ້ວເນາະ ກະກຽມຕຽມອາຫານເນາະ ກິນເຂົ້າກິນນ້ຳ ມີຄວາມສາມັກຄີ ອາຫານການກິນບໍ່ຢາກ. ທາງແມ່ປ້າດວງນີ້ກະເນັ້ນສຸດໆ ກະແມ່ນວ່າໃຫ້ລູກຫຼານ ໃຫ້ບ້ານໃຫ້ເມືອງເນາະ ໄດ້ຮັບປະທານອາຫານແຊບໆ ແຊບເທົ່າໃດກະໃຫ້ແຊບຂຶ້ນກວ່າເກົ່າ ເພິ່ນວ່າ. ທາງພໍ່ລຸງໂນກະກຳລັງຮັບປະທານອາຫານ ກິນເຂົ້າສາມັກຄີ ເຂົ້າທ່ຽງຮ່ວມກັນ ກິນເຂົ້າເດີພີ່ນ້ອງເດີ. ໂອ້ ປ້າສົມຄົນຫຼໍ່ ຫຼໍ່ອີກແລ້ວ ເຈີຄົນຫຼໍ່ອີກແລ້ວ ເຈີຄົນຫຼໍ່ອີກແລ້ວໃນງານນີ້. ເອົາ ຄົນ ເຊີນເດີ ເຊີນເດີ ອອກຕົນຍາດໂຍມພີ່ນ້ອງ ບ້ານໃກ້ເຮືອນໄກ ມາຮ່ວມບຸນນຳກັນເດີ. ທາງນີ້ກຳລັງມາຖາມ ຢ້ານຜົວຈ່ອຍລົງ ບໍ່ ຮ້ານຕຳຕີ. ທາງລຸງແຊມກຳລັງວ່າ ພິຈາລະນາເບິ່ງວ່າອັນໃດມັນຊິແຊບ. ປ້າແຫຼະ ບໍ່ ປ້າແຫຼະ ປີນີ້ຫັ້ນ ໄອ້ມອດເວົ້າວ່າ ມອດຊີ້ເວົ້າວ່າ ປ້າແຫຼະໃຈບໍ່ຕຶງປີນີ້. ແຕ່ເກົ່າປ້າແຫຼະລວຍໄດ໋ວ່າ ແຈກເງິນຕະຫຼອດ. ປ້າແຫຼະເປັນຫຍັງດຽວນີ້ ຄືບໍ່ໃຈຕຶງແດ່? ມອດຊີ້ວ່າປ້າແຫຼະບໍ່ແຈກເງິນປີນີ້ວ່າ. ແລ້ວກໍກອດເຈົ້າ ກອດພໍ່ ກອດແອວ. ມາທຸກຄົນ ທີມງານມາຈາກສະຫວັນນະເຂດ ທີມງານຂອງແມ່ມອນເນາະ ມາຈາກສະຫວັນນະເຂດ ມາຮ່ວມບຸນຢູ່ນຳແມ່ປ້າ ເພິ່ນໄດ້ຕັ້ງກອງບຸນສາມກອງ ສົ່ງບຸນສົ່ງກຸສົນໄປໃຫ້ແມ່ຍ່າຕູ້ ຢູ່ທີ່ຫຼັກ 35 ແມ່ປ້າເພິ່ນກະ ອັນ ຄຳໃຜມາແລ້ວກໍຖ່າຍຮູບນຳປ້າເດີ ປ້າງາມຂຶ້ນກວ່າເກົ່າເດ້. ບໍ່ຕ້ອງປາກ ບໍ່ຕ້ອງມ້ຽນເດີ ໃຫ້ມັນເປັນແນວນັ້ນ. ເຈ້ຈັນບໍ່ໄດ້ມາບໍ່? ເຈ້ຈັນບໍ່ໄດ້ມາຄ່ະ ປາກແຕ່ຊອງ ແຮງໂຊກໝານລ່ຳລວຍເດີ ຊຸມເຈົ້າເດີ. ອ້າວ ຄືມາມື້ນີ້ ມື້ອື່ນບໍ່ມາເນາະ ໃສ່ບາດ ມານອນຢູ່ພີ້ ສິ່ງໃດກໍດີແລ້ວ. ມານອນ ເອີ້ນວ່າມື້ອື່ນມາໃສ່ບາດ ລາວຊິ ມານອນຢູ່ພີ້. ໂອ້ຍ ຂະໜາດຂອບໃຈ ຢ່າງໂຮງແຮມໄປພໍແຮງ ດຽວວ່າບໍ່ມານອນພີ້ເດີ ເຈົ້າໂຮງແຮມໄປແລ້ວ ໃຫ້ແຕ່ໝູ່ໄປນອນບ້ານເພິ່ນ ບັດເພິ່ນລະບໍ່ມານອນຈັກເທື່ອ ລຳຄານເຮີ້ຍ ອັນໝໍຕຸກ ຊຸມນັ້ນໄດ້ຢາຍໃຫ້ເບິດແລ້ວບໍ່? ແມ່ນບໍ່ເຮີ້ຍ? ໝໍຕຸກ ຢາຍນະ ຂ້າງຫຼັງຫັ້ນເນາະ ແມ່ນ ລຳຄານເນາະ ອີນາຍນີ້ເນາະ. ເຮີ້ຍ ຈະພາໄປຕໍ່ບໍ່ທວນເອງອີກ ຂອງຊຳຮວຍນີ້ເມືອຮອດໃຫ້ກິນເລີຍເດີ ຢ່າປາເມຍ ແມ່ນ ບໍ່ແມ່ນບໍ່ໄປ ມັນມີແຕ່ຕົ້ມແຊບ ເຂົ້າປຸ້ນແຊບ ວ່າຄືລູກຫຼານເຮົາວ່າ ຄັນເຫັນ ຊຸມເຈົ້າໄປຢູ່ບໍ່ຊະ? ຍັງບໍ່ໄດ້ໄປ ສະເພາະຈັ່ງບໍ່ໄດ້ຍິນຂ່າວເນາະ ເອື້ອຍເຮັດບຸນໃຫ້ເລີຍ ເອື້ອຍເຮັດບຸນ ຕັ້ງກອງບຸນໜຶ່ງກອງໃຫ້ ບໍ່ໃຫ້ຕົກທຸກຕົກຍາກແຫຼະ. ເອື້ອຍກໍໃຫ້ສຸຂະພາບເຂັ້ມແຂງ ເຮັດໃຫ້ນ້ອງ ເນາະ ຂຶ້ນ ພະຍາຄັນຄືໄດ້ເງິນຫຼາຍແທ້. ພະຍາຄັນກໍໄດ້ຫຼາຍເດ້ນີ້ເນາະ ພະຍາຄັນກໍໄດ້ຫຼາຍ. ພະຍາຄັນ ແມ່ຍາ ປານ ພີ່ນ້ອງເຖົ້າ ລູກຊາຍຫຼ້າ. ຂອບໃຈນຳພີ່ປ້ານ້າເດີ ມາເບິ່ງມາແຍງ ເຊີນໄປກິນເຂົ້າໄດ້ ໂຄສະນາ ເອົາບຸນນຳກັນ ແລະໃຫ້ໄດ້ບຸນນຳກັນ. ແກງໜໍ່ໄມ້ກ່ອນ ແກງໜໍ່ໄມ້ກ່ອນເລີຍ ແກງໜໍ່ໄມ້ ກິນເຂົ້າກິນນ້ຳເດີ ໄປມື້ກໍໄດ້ເດີ ບໍ່ໄດ້ຟ້າວໄປຮີດໄປໃດ ເງິນເພິ່ນມາ ບໍ່ ໄຖນາຕະກ້າດຳເບິດທຸກທີ. ຕຽມແລ້ວຮຽບຮ້ອຍແລ້ວ. ເອົາ ຢູ່ກິນເຂົ້າກິນນ້ຳນຳກ່ອນຈັ່ງເມືອ ອີ່ມນຳ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ຕອນນີ້ຫຼັງຈາກຕັ້ງກອງບຸນແລ້ວເນາະ ພໍ່ລຸງໂນ ແມ່ປ້າດວງ ລາຊະພູມີ ພ້ອມດ້ວຍລູກຫຼານ ກໍຈະໄດ້ປ້ອນບາດກ່ອນ ເຈົ້າພາບເຈົ້າສັດທານີ້ ປ້ອນຖົງເງິນຖົງຄຳໃຫ້ພໍ່ໃຫ້ແມ່ເນາະ ເພິ່ນກໍໄດ້ຕັ້ງກອງບຸນສາມກອງ ໃຫ້ແມ່ຍ່າຕູ້ ພໍ່ຍ່າຕຽມ ແລ້ວກໍໃຫ້ພໍ່ຍ່າຂັນ ແມ່ຍ່າພັນ ແລ້ວກໍນ້ອງຂອງແມ່ປ້າ ໂຕນີ້ໃສ່ໃນຖົງ ຈັກຊື່ຫຍັງດອກ ພີ່ນ້ອງເພິ່ນບອກ ລືມ ນ້ອງແມ່ປ້າກໍຊື່ເວີຍ ນີ້ ປ້ອນ ຊື່ເວີຍ ແລ້ວກໍຊື່ເວີຍກັບຊື່ຫຍັງກໍປ້າ ຊື່ແນ່ ຊື່ແນ່ ເພິ່ນມາເຮັດບຸນ ເພິ່ນເຮັດຢູ່ຫຼັກ 35 ເຮືອນພໍ່ລຸງໂນເອງນີ້ ເຮັດຢູ່ບ້ານອ້າຍບ່າວຄົນຫຼໍ່ ພໍ່ລຸງໂນ ແມ່ປ້າດວງ ໃສ່ຖົງ ໃສ່ຖົງນັ້ນນະ ນີ້ຄືຜູ້ເປັນແມ່ເປັນພໍ່ຂອງພໍ່ລຸງໂນເນາະ ນີ້ກອງບຸນງາມໆ ພີ່ນ້ອງ ສົ່ງບຸນສົ່ງກຸສົນໄປໃຫ້ ໃຫ້ໄດ້ບຸນຫຼາຍໆເດີແມ່ປ້າເດີ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ ອັນນີ້ແຂກມາຈາກສະຫວັນນະເຂດ ເພິ່ນມາໂມບຸນຢູ່ທີ່ເຮືອນພໍ່ລຸງໂນ ແມ່ປ້າດວງ ລາຊະພູມີ ຢູ່ທາງຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ເຊີນ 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 ເຊີນ. ສະບາຍດີ ເດ້ມາ ພໍ່ແມ່ມາແລ້ວ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ສະບາຍດີ ສະບາຍດີສູ່ຜູ້ສູ່ຄົນເນາະ. ຕອນນີ້ທາງທີມງານຂອງແມ່ມອນກຳລັງຮັບປະທານອາຫານ ກິນເຂົ້າແຊບໆເນາະ. ໃຜຢາກກິນຫຍັງສັ່ງໄດ້ເດີ ແມ່ປ້າດວງລ້ຽງເຕັມທີ່ມື້ນີ້ເນາະ. ອາຫານການກິນ ກິນເຂົ້າສາມັກຄີ ແມ່ມອນລະມັກໄດ໋ ແມ່ມອນ ແມ່ໄພ ແມ່ຍ່າເພັດ ປ້າແໝງເນາະ ແລ້ວກະເຈ້ປ້ອມ ເພິ່ນກຳລັງຮັບປະທານອາຫານໃນຕອນນີ້. ກິນເຂົ້າແລ້ວ ມາເດີ ຕຳບັກຫຸ່ງເດີ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ເຂົ້າສູ່ບັນຍາກາດ ມື້ນີ້ກະທາງຄອບຄົວພໍ່ລຸງໂນ ລາຊະພູມີ ແລ້ວກະແມ່ປ້າດວງ ລາຊະພູມີ ເພິ່ນໄດ້ສ້າງນ້ຳກະທຳບຸນເນາະ ເພິ່ນໄດ້ເຮັດ ຕັ້ງກອງບຸນໃຫ້ແມ່ຍ່າຕູ້ ພໍ່ຍ່າຕຽມ ຢູ່ທີ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ທີມງານແມ່ຄົວກຳລັງຊິຊອຍເນາະ ມື້ນີ້ກະງານແມ່ປ້າເພິ່ນກະບໍ່ທຳມະດາ ພີ່ນ້ອງ ກະກຽມຕຽມອາຫານ ແລ້ວມື້ອື່ນເຊົ້ານະຍັງມີເຝີອີໃນຮູງ ເພາະວ່າງານນີ້ມາອີກແລ້ວ ພີ່ນ້ອງ ໄດ້ເໝົາເຝີອີໃນຮູງເນາະ ອີໃນຮູງທາງເຂດຫຼັກ 35 ນີ້ລາວກິນຂາດໄດ໋ພີ່ນ້ອງ ອີໃນນີ້ລາວກິນຂາດເນາະ ເພາະວ່າເຝີລາວມັນແຊບໄດ໋ ອີໃນນີ້ນະນີ້ ອີໃນຮູງ ອີໃນຕຸ້ຍໆ ອັນນີ້ອີໃນຮູງເດີພີ່ນ້ອງເດີ. ພີ່ນ້ອງ FC ຖາມວ່າຜູ້ໃດເປັນອີໃນຮູງ ອີໃນຕຸ້ຍໆນີ້ແຫຼະ ແມ່ນເຝີອີໃນຫາເດ້ ເຝີອີໃນຮູງ ແລ້ວມື້ແລງກະຜູ້ໃດມາໂມບຸນກະຢ່າລືມນຳ ສະຫວັນແລນ ສະຫວັນແລນ ເຝີໃນຫາເນາະ ຫຼັກ 3 ເຝີໃນຮູງ ແມ່ນ ທາງສະຫວັນຫາເຝີແມ່ຫ້າ ແມ່ຫ້ານະເຝີແຊບ ແຕ່ວ່າມາຫຼັກ 35 ນີ້ຕ້ອງໄປອີໃນຮູງ ແຊບແຮງພີ່ນ້ອງ. ແມ່ປ້າພໍ່ລຸງເພິ່ນໄດ້ ຕັ້ງ ມາຫຼັກ 3 ແລ້ວຖາມຫາເຝີອີໃນຮູງໂລດ ມື້ຕັ້ງກະແມ່ນວັນທີ 8 ເດືອນ 8 ປີ 2026 ເນາະ ທີ່ແມ່ປ້າກັບພໍ່ລຸງໄດ້ກັບມາຈາກຕ່າງປະເທດ ຈາກ USA ເພິ່ນກະມາກະບໍ່ລືມບຸນລືມຄຸນພໍ່ແມ່ພີ່ນ້ອງ ມາເພິ່ນກະໄດ້ ໄດ້ພາລູກພາຫຼານ ທຸກຄອບຄົວມາສ້າງນ້ຳກະທຳບຸນ ເລື່ອງຂອງບຸນຢູ່ທີ່ບ້ານຫຼັກ 35 ແລ້ວງານນີ້ກໍມີແຕ່ຂອງແຊບໆ ທັງແມ່ປ້າດວງເພິ່ນກໍເນັ້ນວ່າໃຫ້ເອົາແນວແຊບໆເນາະ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ ອັນນີ້ແຂກມາຈາກສະຫວັນນະເຂດ ເພິ່ນມາໂມບຸນຢູ່ທີ່ເຮືອນພໍ່ລຸງໂນ ແມ່ປ້າດວງ ລາຊະພູມີ ຢູ່ທາງຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ເຊີນ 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 ເຊີນ. ສະບາຍດີ ເດ້ມາ ພໍ່ແມ່ມາແລ້ວ. ທຸກຄົນ ທີມງານມາຈາກສະຫວັນນະເຂດ ທີມງານຂອງແມ່ມອນເນາະ ມາຈາກສະຫວັນນະເຂດ ມາໂມບຸນຢູ່ນຳແມ່ປ້າ ເພິ່ນໄດ້ຕັ້ງກອງບຸນສາມກອງ ສົ່ງບຸນສົ່ງກຸສົນໄປໃຫ້ແມ່ຍ່າຕູ້ ຢູ່ທີ່ຫຼັກ 35 ແມ່ປ້າເພິ່ນກະ ອັນ ຄຳໃຜມາແລ້ວກໍຖ່າຍຮູບນຳປ້າເດີ ປ້າງາມຂຶ້ນກວ່າເກົ່າເດີ. ບໍ່ຕ້ອງປ້າ ບໍ່ຕ້ອງມ້ຽນເດີ ໃຫ້ມັນເປັນແນວນັ້ນ. ເຈ້ຈັນບໍ່ໄດ້ມາບໍ່? ເຈ້ຈັນບໍ່ໄດ້ມາຄ່ະ ຝາກແຕ່ຊອງ. ມີແຮງໂຊກໝານລ່ຳລວຍເດີ ຊຸມເຈົ້າເດີ. ອ້າວ ຄືມາມື້ນີ້ ມື້ອື່ນບໍ່ມາເນາະ ໃສ່ບາດ ມານອນຢູ່ພີ້ ສິ່ງໃດກໍດີແລ້ວ. ມານອນ ເອີ້ນວ່າມື້ອື່ນມາໃສ່ບາດ ລາວຊິມານອນຢູ່ພີ້. ໂອ້ຍ ຂອບໃຈຂະໜາດ ຂອບໃຈ. ຍ່າງໂຮງແຮມໄວ້ພໍແຮງ. ດຽວວ່າບໍ່ມານອນພີ້ຊັ້ນເນາະ. ຈົ່ງໂຮງແຮມໄວ້ແລ້ວ ໃຫ້ແຕ່ໝູ່ໄປນອນບ້ານເພິ່ນ ບັດເພິ່ນລະບໍ່ມານອນຈັກເທື່ອ. ລຳຄານເຮີ້ຍ ອັນໝໍຕຸກ ຊຸມນັ້ນໄດ້ຢາຍໃຫ້ເບິດແລ້ວບໍ່? ແມ່ນບໍ່ເຮີ້ຍ? ໝໍຕຸກ ຢາຍນະ ຂ້າງຫຼັງຫັ້ນເນາະ. ແມ່ນ ລຳຄານເນາະ ອີນາຍນີ້ເນາະ. ເຮີ້ຍ ຈະເພິ່ນກໍບໍ່ທວນເອງອີກ. ຂອງຊຳຮ່ວຍນີ້ເມືອຮອດໃຫ້ກິນເລີຍເດີ ຢ່າປາເມຍ. ບໍ່ແມ່ນ ບໍ່ແມ່ນບໍ່ໄປ. ມັນມີກະຕົ້ມແຊບ ກະຕົ້ມແຊບ. ເວົ້າຄືລູກຫຼານເຮົາເວົ້ານີ້ວ່າ ອັນ ຊຸມເຈົ້າໄປຢູ່ບໍ່ຊະ? ມັນຍັງບໍ່ໄດ້ໄປ. ຈະພໍຈັ່ງບໍ່ໄດ້ຍິນຂ່າວເນາະ. ກະສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ. ຕອນນີ້ທາງທີມງານຂອງແມ່ມອນກຳລັງຮັບປະທານອາຫານ ກິນເຂົ້າແຊບໆເນາະ. ໃຜຢາກກິນຫຍັງສັ່ງໄດ້ເດີ ແມ່ປ້າດວງລ້ຽງເຕັມທີ່ມື້ນີ້ເນາະ. ອາຫານການກິນ ກິນເຂົ້າສາມັກຄີ. ແມ່ມອນລະມັກໄດ໋ ແມ່ມອນ ແມ່ໄພ ແມ່ຍ່າເພັດ ປ້າແມງເນາະ ແລ້ວກະເຈ້ປ້ອມ ເພິ່ນກຳລັງຮັບປະທານອາຫານໃນຕອນນີ້.